ນີ້ນະ? ປາກົດ ປາກົດ ປາກົດບໍ່? ບໍ່ແມ່ນ ປາດຸກ ປາດຸກ. ອຸ້ຍ ອຸ້ຍ ເຮີ້ຍ ອຸ້ຍ ເຮີ້ຍ ໂອ້ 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 ໂອ້. ໂອ້ຍ ອອກເລີຍ ໄປ ໄປຕໍ່. ນ້ຳໄຫຼແຮງເລີຍທຸກຄົນ. ເຫັນປາເລີຍ. ເອົາ ຍັງສອງໄມ້ບັດນີ້ ເບິ່ງຍັງສອງໄມ້ອີກທຸກຄົນ. ເອົາ ທຸກຄົນເອີຍ ເອົາ ອັນນີ້ກໍຄືເປັນໄມ້ສຸດທ້າຍເດ້ ນ້ອງສຸກວ່າປາຫຼາຍທຸກຄົນ. ເປັນຈັ່ງໃດ ຮຽບຮ້ອຍບໍ່? ຮະ ປາຢູ່ບໍ່? ເອົາສະດຸ້ງມາຕັກນຳບໍ່? ປາ ນ້ຳຍັງເລິກເນາະ. ຂ້ອຍເຫັນປາໃຫຍ່ເດ້. ປາໃຫຍ່ບໍ່? ຮະ ປາບໍ່? ຈັບ ຈັບດີເດີ. ຍັງບໍ່? ຍັງ ໂອ້ ຍັງສອງ ປານິນໂຕ ປານິນເຂົ້າເສີຍເນາະ. ແມ່ນ. ເອົ້າ ໃສ່ໜຶ່ງວ່າປານະ ໝົດແລ້ວບໍ່ນ້ອງ? ຍັງ ຍັງ. ເອົາ ທຸກຄົນເອີຍ ມາເບິ່ງນຳກັນ ເຮົາກະຊິເມືອເລີຍເນາະ. ໂອ້ ມານີ້ພີ່ນ້ອງ. ໂອ້ ອຸ້ຍ ໂອ້ ໂອ້ ທຸກຄົນ ປາ ປາຫຍັງນີ້ນະ? ປາກົດ ປາກົດ ປາກົດບໍ່? ບໍ່ແມ່ນ ປາດຸກ ປາດຸກ. ໂອ້ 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 ລະວັງເດ້ສາວສຸກເອີຍ ຈັກໜ້ອຍບໍ່ໄດ້ກິນຫຍັງເດ້. ເອົາ ເອົາ ມາໜ້ອຍເດີທຸກຄົນ ອັນນີ້ຄືເປັນໝາຍສຸດທ້າຍເດ້. ເອົາ ມາເບິ່ງນຳກັນພີ່ນ້ອງ. ໂອ້ ສະແດງວ່າມື້ນີ້ໝານເນາະ. ເອົາ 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 ເອົາ. ເອີ ມາແລ້ວ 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 ມາແລ້ວ. ເອົາ ເອົາມາ ມາ ເອົາໃສ່ຄຸກ່ອນ. ອຸ້ຍ ໂອ້ ໂອ້ ຊິຈັບໄດ້ບໍ່ເນາະທຸກຄົນ? ປາໃຫຍ່ຂະໜາດນີ້. ອຸ້ຍ ປານີ້ເຂົ້າເສີຍເນາະ ປາດຸກເນາະ. ແມ່ນ. ອຸ້ຍ ໂອ້ ອໍ ໂຕບັກໃຫຍ່ເລີຍ ຈັບດີເດີ ຖືກມືເດ້. ອຸ້ຍ ເຮີ້ຍ ອຸ້ຍ ອຸ້ຍ ເຊັນແລ້ວ. ເອົາ ຖອກເລີຍ ຖອກເລີຍ. ອຸ້ຍ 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 ຈັບຫາງມັນໂລດ. ເອົາ ທຸກຄົນ ໝານປາໃຫຍ່ສອງໂຕແລ້ວ. ໂອ້ ໂອ້ ໝານທຸກຄົນ ປາ ເອົາ ເອົາ. ອຸ້ຍ ຍັງໜຶ່ງໂຕ. ມາອີກບໍ່? ໂອ້ ທຸກຄົນ ຄັ້ງແລກເລີຍໄດ້ປາໝານຂະໜາດນີ້ເດ້ທຸກຄົນເອີຍ. ເອົາ ມາເບິ່ງສາວສຸກເອົາປາກ່ອນ. ໂອ້ ນີ້ແມ່ນ້ອຍພີ່. ມາ ມາທຸກຄົນເອີຍ. ເອີ ນີ້ໄດ້ຫຼາຍປາ. ໂອ້ ຈັບດີໆເດີ ບົ່ງເບົາຕາຈັບປາບໍ່ເປັນ ຈັບປາມັນກໍປ່ອຍປາໄປ. ໂອ້ ນີ້ທຸກຄົນ ນີ້ ມາແລ້ວ ສາມໂຕບັກໃຫຍ່. ໂອ້ ປາໃນປະມານໂລປາຍ. ມາເບິ່ງຜົນງານກ່ອນທຸກຄົນເອີຍ. ນີ້ ໜຶ່ງໂຕເດີທຸກຄົນ ສອງ ສາມ ເວລາຢູ່ບໍ່ນີ້ ສີ່ ຫ້າ ຫົກ ໂອ້ຍ ນີ້ ປະມານເຈັດໂຕທຸກຄົນເອີຍ. ໂອ້ ສຸດຍອດເລີຍ ຜົນງານສາວສຸກມື້ນີ້ສຸດຍອດ ທຸກພີ່ນ້ອງ ສຸດຍອດຫຼາຍເດ້. ຄັ້ງແລກເລີຍທີ່ເຫັນສາວສຸກໄດ້ປາໃຫຍ່ປານ້ອຍເຂົ້າມື້ນີ້ທຸກຄົນເອີຍ. ເກືອບວ່າເຮົາຊິເມືອສຸດທ້າຍ ເປັນໝາຍສຸດທ້າຍ ໝານເລີຍເນາະ ໝານຫຼາຍ. ເອົາ ແລ້ວເຮົາກໍຊິກັບບ້ານ. ມາ ເປັນຈັ່ງໃດສາວສຸກ ຜົນງານເຮົາມື້ນີ້? ໝານ ໝານຢູ່ບໍ່? ເບິ່ງ ອໍ ຫຼາຍໂຕເນາະ. ແມ່ນ. ເອົາ ປາໃຫຍ່ໄດ້ສາມໂຕ ແລ້ວກະປານ້ອຍສີ່ໂຕ ເຈັດໂຕ. ຕອນນີ້ເຮົາຊິກັບແລ້ວທຸກຄົນເອີຍ. ມື້ນີ້ກະຄັ້ງແລກທີ່ໄດ້ປານິນ. ປົກກະຕິນ້ອງໄດ້ປາຫຍັງແດ່? ປາເຄິງກໍໄດ້ຢູ່ບໍ່? ປາເຄິງບໍ່? ໄດ້. ປາກົດກໍເຄີຍໄດ້ບໍ່? ປາຊູເຄີຍໄດ້ບໍ່? ໄດ້. ໂອ້ ສະແດງວ່າມີຫຼາຍປາເຂົາກິນຫ້ຳເນາະ. ເອົາ ເຮົາກໍຊິກັບບ້ານທຸກຄົນເອີຍ. ເກືອບວ່າບໍ່ໄດ້ໝານທຸກຄົນ. ເຮົາກໍຊິເລາະພຸ້ນພີ່ນ້ອງ ເຫັນບໍ່? ມື້ນີ້ເຮົາໄປແຕ່ 3 ໂມງ ຕອນນີ້ຮອດເວລາ 5 ໂມງແລ້ວ ເຮົາຊິກັບບ້ານເລີຍ ໄປ ກັບບ້ານ. ເອົາ ຜົນງານເຮົາມື້ນີ້ກະບໍ່ໄດ້ຫຼຸບທຶນທຸກຄົນເດ້. ມື້ນີ້ແຮງໝານກວ່າເດ້ທຸກຄົນ. ຊຸດກ່ອນໝານແຕ່ປານ້ອຍ ມາຊຸດນີ້ຄືໝານປາໃຫຍ່. ໂອ້ ສຸດຍອດຫຼາຍເລີຍ. ສາວສຸກຫາກິນແບບນີ້ກໍຄື ໂອກາດໜ້າບ່າວອຳຕາກໍຢາກມາຫານ້ອງກໍໄດ້ທຸກຄົນ. ເຫັນບໍ່ ນ້ອງຫາກິນແບບນີ້ກໍຄື ມັນແປກຫຼາຍໃນສາມໝູ່ບ້ານເລີຍ. ເຫັນທີ່ນ້ອງຜູ້ດຽວຫາກິນແບບນີ້ກໍຄື ອີ່ພໍ່ເພິ່ນກໍຫາກິນຢູ່ແບບນີ້ ແຕ່ນ້ອງກໍຮູ້ຈັກແຕ່ລຸ້ນສະໄໝອີ່ພໍ່ອີ່ແມ່ເພິ່ນຫາກິນສູດໂບລານ ກໍເລີຍນ້ອງກໍສືບທອດເດ້ ສືບທອດອີ່ພໍ່ອີ່ແມ່ເພິ່ນຫາກິນທຸກຄົນ. ນ້ອງໃສ່ຫ້ຳ ໃສ່ຫ້ຳທີ່ເຂົາເຈົ້າຕຳເຂົ້າຢ່າງດຽວເດ້ ບໍ່ມີເຫຍື່ອຫຍັງຫຼາຍມາປະສົມໃສ່ ແລ້ວກະມີເດັ່ນຊາຍປະສົມເຂົ້າໃສ່ທຸກຄົນ. ຕອນນີ້ຊິກັບແລ້ວເນາະ. ເອົາ ຊິກັບບ້ານແລ້ວ. ມື້ນີ້ກະໝານສຸດຍອດຫຼາຍ. ໝານ. ເບິ່ງກ່ອນຊິກັບບ້ານ. ໂອ້ຍ ໃຫ້ FC ເບິ່ງກ່ອນ. ໂອ້ ອັນນີ້ ໂອ້ ມັນມີປານິນກັບປາດຸກ ແລ້ວກະປາຈາດເນາະ ໝານເຈັດໂຕ. ເອົາ ຕອນນີ້ເຮົາກະຊິກັບບ້ານແລ້ວທຸກຄົນເອີຍ. ນ້ອງກໍວ່າຊິເຮັດລາບ ກັບລາບປານິນ ສ່ວນປາດຸກປີ້ງບໍ? ໂອ້ ໄປກັບ. ເອົາ ຕອນນີ້ຊິກັບບ້ານແລ້ວເດີພີ່ນ້ອງ. ຈົນຄ່ຳເລີຍມື້ນີ້ທຸກຄົນເອີຍ. ຕາມຕິດວິຖີຊີວິດສາວສຸກ ບໍ່ແມ່ນງ່າຍໆເລີຍ. ເພິ່ນຫາກິນສຸດຍອດຫຼາຍ. ສາວລາວເຂດຊົນນະບົດ ມັນມີໝູ່ບ້ານນີ້ ເຫັນແຕ່ສາວສຸກຫາກິນເດ້. ຄົນອື່ນເຂົາເຈົ້າຫາກິນບໍ່ໝານ ມີແຕ່ສາວສຸກພີ່ນ້ອງເອີຍ. ເຫັນແລ້ວກໍສຸດຍອດເລີຍ ຝີມືນ້ອງຄົນນີ້ຫາກິນ. ນີ້ຄືເສັ້ນທາງນ້ອງ ເວລາຫາຢູ່ຫາກິນກໍຄືເສັ້ນທາງນີ້ແຫຼະພີ່ນ້ອງເອີຍ. ນ້ອງກັບບ້ານ. ບັນຍາກາດຍາມແລງເຂດຊົນນະບົດທຸກຄົນ. ອັນນີ້ກະຈະຮອດເຮືອນຂອງນ້ອງແລ້ວ. ໂອ້ຍ ມື້ນີ້ຕາມຕິດວິຖີຊີວິດນ້ອງກໍແມ່ນທຳມະດາເລີຍທຸກຄົນເອີຍ. ຂະຫຍັນຫຼາຍເລີຍນ້ອງຄົນນີ້. ອີ່ພໍ່ແມ່ເຈົ້າໄປໃສ ສາວສຸກ ຄືງຽບເລີຍຢູ່ເຮືອນເຈົ້າ? ໄປກວນມັນ ໄປກວນມັນ ໄປຖອນມັນແລ້ວ. ແມ່ນ. ໂອ້ ໄປ ເອົາ ຕອນນີ້ພໍ່ເຈົ້າກະໜ້າຊິດີໃຈເລີຍເນາະ ບັດນີ້ເນາະ ລູກສາວຫາຢູ່ຫາກິນໝານ. ຮືອນຮອດຊານເລີຍທຸກຄົນເອີຍ. ໂອ້ ເບິ່ງເຄື່ອງຂອງນ້ອງນີ້ ຝົນຕົກນີ້ຢູ່ບໍ່ໄດ້ເລີຍ. ເອົາ ວັນນີ້ນ້ອງກະຮອດເຮືອນຮອດຊານ ນ້ອງກະຊິເຮັດກິນແລ້ວທຸກຄົນເອີຍ. ແບບນີ້ລະ ວິຖີຊີວິດຊາວລາວ. ບໍ່ມີກະໂຕະບໍ່? ໃສ່ກະໂຕະນີ້. ອັນນີ້ຄືເອື້ອຍໄຟຂອງເພິ່ນເດ້. ອ້າວ ຫຍັງ? ປາແລ້ວ ຖືກປາເລີຍ. ໂອ້ ນີ້ ໃຫຍ່ນີ້ເນາະ. ອໍ ໂຄດໃຫຍ່ເລີຍ. ເອົາ ປານີ້ມັນບໍ່ຕະ ເອົາ ເຮົາເບິ່ງທຸກຄົນ. ມານຢູ່ ມານຢູ່ມື້ນີ້. ໂອ້ ເອົາທຸກຄົນ ຕອນນີ້ສາວສຸກກໍຫາປາໝານເລີຍທຸກຄົນ. ນີ້ ຕອນນີ້ສາວສຸກກໍໃຫ້ອີ່ພໍ່ສາວສຸກເຮັດລາບທຸກຄົນ. ຈັ່ງໃດອີ່ພໍ່? ລູກສາວຫາກິນໝານບໍ່? ເອົາ ຕອນນີ້ສາວສຸກກໍຫາປາໝານເລີຍທຸກຄົນ. ຕອນນີ້ສາວສຸກກໍໃຫ້ອີ່ພໍ່ສາວສຸກເຮັດລາບກ່ອນທຸກຄົນ. ເປັນຈັ່ງໃດອີ່ພໍ່? ລູກສາວຫາກິນໝານບໍ່? ໝານ ຫາກິນໄດ້. ເກັ່ງເນາະ ລູກຊາຍພໍ່ຫາກິນເນາະ. ຫາກິນແບບນີ້ກໍຄືອີ່ພໍ່ບໍ່ສອນສາວສຸກຫາກິນແບບນີ້ບໍ່? ບໍ່ສອນເດ້ ແຕ່ວ່າເຄີຍເຫັນພໍ່ໄປຫາກິນ. ໂອ້ ແຕ່ນ້ອຍ ໆ ແຕ່ນ້ອຍໆ ກໍເລີຍສາວສຸກກະເບິ່ງສູດອີ່ພໍ່ຫາກິນເນາະ. ແມ່ນ. ໂອ້ ປົກກະຕິປາກົດກໍເຄີຍໄດ້ບໍ່ ພໍ່ຫາກິນແບບນີ້ບໍ່? ເຄີຍໄດ້ແຕ່ກີ້. ໂອ້ ປາກົດປານິນກໍເຄີຍໄດ້ເນາະ. ເຄີຍໄດ້. ປາສະກາງກໍເຄີຍໄດ້ຢູ່ທຸກຄົນ. ມື້ນີ້ສາວສຸກກໍຄືໝານປາດຸກກັບປານິນ ເພິ່ນກໍມອບໃຫ້ພໍ່ເພິ່ນກຳລັງເຮັດກິນ. ອີ່ພໍ່ເພິ່ນກໍມັກຜັບລາບ ກິນລາບ. ກໍເລີຍມື້ນີ້ກໍສາວສຸກກໍສຸດຍອດຫຼາຍ ຫາກິນເດ້ທຸກຄົນ. ຄັນບໍ່ມີສາວສຸກນີ້ ໂອ້ຍ ບ່າວຕາບໍ່ເຫັນຄລິບເລີຍພີ່ນ້ອງ. ພໍ່ກໍເຖົ້າແລ້ວ ຫາກິນບໍ່ໄດ້. ໂອ້ ກໍເລີຍສາວສຸກອີກມາແທນສູດອີ່ພໍ່ຫາກິນເນາະ. ແມ່ນ. ເກັ່ງໆໆ. ຕອນຍັງໜຸ່ມເດ້ ຍັງໜຸ່ມນ້ອຍ. ຄັນຕອນສະໄໝພໍ່ຫາກິນນີ້ ໄດ້ບໍ່ ເຕັມຄຸບໍ່? ໄດ້ເດ້. ໂອ້ ເທື່ອໄດ້ເທື່ອບໍ່ໄດ້ຫັ້ນແຫຼະ. ອໍ ສະແດງວ່າຕອນນັ້ນປາຍັງຫຼາຍເນາະ. ແມ່ນ. ອັນນີ້ກໍສຸດຍອດໝານແລ້ວເດ້ ມື້ນີ້ເດ້. ສາວສຸກຫາກິນໄດ້ປາໃຫຍ່ສາມໂຕ ປານ້ອຍສີ່ໂຕ ສຸດຍອດເນາະ ສາວສຸກເນາະ. ແມ່ນ. ທຸກຄົນ ຕອນນີ້ສາວສຸກກະຫາກິນໝານເດ້. ຕອນນີ້ສາວສຸກກະໃຫ້ອີ່ພໍ່ສາວສຸກເຮັດລາບກ່ອນ. ຄລິບນີ້ກະຈົບສ່ຳນີ້ກ່ອນ. ໃຜຢາກຮູ້ວິທີສາວສຸກຫາກິນຫາຢູ່ກໍຝາກຕິດຕາມ ຝາກຕິດຕາມສຸກແດ່ເດີ ກົດໄລກົດແຊເດີ. ຄລິບນີ້ກະຈົບສ່ຳນີ້ກ່ອນ. ຂອບໃຈ ບາຍບາຍ.